ສະບາຍດີທີວີເກມເມີ. ສະບາຍດີທ່ານຜູ້ຊົມທຸກຄົນ, ມື້ນີ້ເຮົາຈະມາຣີວິວເກມສະມໍລອດພາກ 3. ເປັນເກມແນວແຟນຕາຊີ ຜະຈົນໄພ ແລະ ໄຂປິດສະໜາໄປໃນແຕ່ລະດ່ານ ແລະ ເກມຍັງມີສີສັນທີ່ສົດໃສ ແລະ ສວຍງາມ. ຈະມ່ວນສ່ຳໃດໄປຫຼິ້ນນຳກັນເລີຍ. ເລີ່ມເກມເຂົ້າມາ ເຮົາກໍຈະເຫັນກະຕ່າຍນ້ອຍໜ້າຮັກ. ເຮີ້ຍ ຫຍັງຕົກລົງມາວະ? ໝານ້ອຍໄປດົມເບິ່ງ ແມ່ນຫຍັງວະ? ເຮີ້ຍ ໂຕເອກຂອງເຮົາໂຜຫົວອອກມາແລ້ວ. ຫຼືວ່າຈະແມ່ນກ້ອງສ່ອງທາງໄກຫວາ? ອໍ ທີ່ແທ້ກໍແມ່ນແກ່ ຫຼືເວົ້າອີກຢ່າງກໍຄືທຳເປັດ. ນີ້ ຮຸບເຂົ້າຮຸບອອກ ເຮັດຕາມເຂົາ ເລື່ອນຂວາ ເລື່ອນຊ້າຍ. ເອົາ ຈັ່ງໃດຕໍ່ວະບາດນີ້? ໜ້າຈະໃຫ້ຟັງສຽງ. ອໍ ໃຫ້ລາກແກ່ລົງມາໃສ່. ລາກລົງມາ. ໄປທາງໜ້າດີກວ່າ. ຟຶບ ມາແຖວນີ້ ເອົ້າ ຊິຂ້າມຈັ່ງໃດບາດນີ້? ເບິ່ງຈາກລັກສະນະມັນຄືຊິໃຫ້ໃຊ້ໄມ້ອັນນີ້ຂ້າມ ແຕ່ວ່າມັນສັ້ນໂພດ ມັນຄືຊິກ່າຍບໍ່ເຖິງ. ແຕ່ວ່າສັງເກດເບິ່ງໄມ້ມັນຊິມີຮອຍແຫວ່ງ. ດຽວຊິລອງເອົາໄມ້ໂຕນີ້ໄປຊົນກັບຮອຍແຫວ່ງລອງເບິ່ງ. ອັນນີ້ໜ້າຈະໃຊ້ໂຍກຂຶ້ນໂຍກລົງ. ໂຕນີ້ຖອຍກັບ ໂຕນີ້ໜ້າຈະໂຍກຂຶ້ນ ແມ່ນອີ່ຫຼີ. ໂຕນີ້ໄປ ຢ້ຽມ. ແມ່ນອີ່ຫຼີ ມັນໃຫ້ທຸບໃນບ່ອນທີ່ມັນຈິ້ວນີ້ ເພື່ອໃຫ້ໄມ້ຫັກລົງມາເປັນຂົວ ເປະເລີຍ. ບາດນີ້ເຮົາກໍແລ່ນລົງ ປຶບໆໆໆ. ສຳລັບເກມນີ້ຖືວ່າເຮັດອອກມາໄດ້ສວຍງາມຂະໜາດ ພາບກຣາຟິກມັນນີ້ສຸດຍອດເລີຍ. ຄົມຊັດທັງພາບທັງສຽງເລີຍ. ສີສັນກໍສົດໃສດີ. ມັນມີສອງທາງໄປທາງໃດວະ? ຂຶ້ນໄປທາງເທິງກ່ອນ. ອໍ ໃຫ້ເລື່ອນແກ່ລົງມາໃສ່ຄືເກົ່າ. ແລ້ວກໍມີສຽງ ເປັນສຽງດົນຕີ. ໝ່ອງນີ້ໜ້າຈະໃຫ້ດຶງຂຶ້ນ ອັນນີ້ ແມ່ນອີ່ຫຼີ ດຶງຂຶ້ນ ດຶງຂຶ້ນ ດຶງຂຶ້ນອີກ. ອໍ ເກີດເປັນເຫັດຂຶ້ນມາ. ໂຕທີ່ເຮົາດຶງຂຶ້ນກີ້ນີ້ມັນເປັນເຊື້ອເຫັດ. ຫຼັງຈາກເກີດເປັນເຫັດຂຶ້ນມາແລ້ວກໍຈະມີອັນນັ້ນ ຄຸນລຸງທີ່ໃສ່ໝວກກີ້ນີ້ນະ ນີ້ ຄຸນລຸງອັນນີ້ກໍຈະມາເກັບເຫັດ. ເຮັດຈັ່ງໃດຕໍ່ບາດນີ້ວະ? ຫຼືວ່າຖ້າໃຫ້ຄຸນລຸງເກັບເຫັດແລ້ວບໍ? ລອງຍ່າງລົງມາຂ້າງລ່າງລອງເບິ່ງ. ກໍຈະເຈີຄຸນລຸງຄືເກົ່າ. ເຫຼົ່າຕີນເຫັດເສີຍ. ອໍ ອັນນີ້ຄືເຮົາຕ້ອງການມີດ ເຮົາມາຂໍມີດຈາກລາວນະ. ລາວເອົາຫຍັງໃຫ້? ໜ້າຈະເປັນໃຫ້ໄຂປິດສະໜາ. ໄຂປິດສະໜາໄດ້ແລ້ວ ລາວຈຶ່ງຈະເອົາມີດໃຫ້. ອັນນີ້ໜ້າຈະໃຫ້ເຮົາລຽນຮູບພາບ. ເອົາພາບໃດນໍ? ເຮົາລອງເອົາພາບຄົນໄລ່ໝູລອງເບິ່ງ. ເອົາໝູມາຕໍ່ໃສ່ບາດນີ້. ບໍ່ໄດ້ແຮະ. ຊັ້ນເຮົາມາປ່ຽນພາບໃໝ່. ເອົາເປັນຄົນຍິງທະນູ ແລ້ວກະເອົາພາບໝູ ໃສ່ວ່າໝູ. ເອົາໝູຂຶ້ນໄປໃສ່ບາດນີ້. ຈຸບ ເອື້ອ ຮຽບຮ້ອຍ ເຮົາໄດ້ໝູມາແລ້ວ. ເຮົາຊິເຮັດຈັ່ງໃດວະ? ເຮົາເບິ່ງພາບອື່ນບາດນີ້. ມັນມີພາບຫຍັງແດ່? ຮູບກອງໄຟ ໜ້າຈະເອົາກອງໄຟນີ້ແຫຼະ. ເອົາໝູມາປີ້ງ. ຫຼັງຈາກເຮົາໄດ້ປີ້ງໝູແລ້ວ ບາດນີ້ເຮົາມາຫາເບິ່ງພາບທີ່ມັນຈະເຂົ້າກັນ ພາບໃດ? ນີ້ ໜ້າຈະເປັນພາບສອງຄົນນີ້ແຫຼະ. ຫຼັງຈາກປີ້ງແລ້ວກໍເອົາມາກິນ. ໂອ້ ດີໃຈໃຫຍ່ເລີຍ ໄດ້ກິນປີ້ງໝູພຸ້ນນະ. ບາດນີ້ເຮົາມາເອົາພາບໃໝ່ໃສ່ອີກບາດນີ້. ທີ່ຍັງເຫຼືອກໍຄືກວາງ ແລະກະຊ້າງ. ເຮົາຊິເອົາກວາງກ່ອນ ແລ້ວກໍເອົາທະນູຍິງລອງເບິ່ງ. ຈຸບ ເອົ້າ ບໍ່ເຖິງ. ຫຼືວ່າເອົາຄົນໄລ່ສັດເຫາະໃສ່ບໍ່ເນາະ? ເອົາໂຕໃດວະ? ກວາງແລ່ນມາຕົກນ້ຳ ແລ້ວກໍຍິງ. ເອົ້າ ກວາງບໍ່ຕົກນ້ຳ. ຖ້າຊັ້ນເຮົາໜອງນ້ຳອອກ ໜ້າຈະບໍ່ແມ່ນດອກໜອງນ້ຳ. ເອົາຄົນໄລ່ ເອົ້າ ບໍ່ໄດ້ອີກ. ເອົ້າ ລົງໄປຫຼິ້ນນ້ຳເສີຍ. ໂອ້ໂຫ ດຽວເຮົາມາປ່ຽນຮູບໃໝ່. ບັດນີ້ເຮົາຈະເອົາຄົນຍິງທະນູ ແລ້ວກະ ບໍ່ ເອົາຕົວໃໝ່ເອົາ. ອ້າວ ຊັ້ນເຮົາເອົາເຫັດນີ້ໃຫ້ກວາງກິນລອງເບິ່ງ. ບາງທີມັນຢືນກິນເຫັດຢູ່ ແລ້ວເຮົາເອົາທະນູຍິງເອົາ. ກວາງເຂົ້າມາ. ຢ້ຽມ ກວາງກິນເຫັດແລ້ວບາດນີ້. ເອົ້າ ກວາງເມົາ. ເຮີ້ຍ ກວາງເມົາເຫັດແລ້ວ. ແມ່ນອີ່ຫຼີ ເປັນເຫັດພິດ. ຊັ້ນລະເຮົາມາຍິງກວາງບາດນີ້. ໄດ້ກວາງມາແລ້ວກໍຄືເກົ່າ. ເອົາຮູບກອງໄຟຂຶ້ນມາໃສ່ ປີ້ງກວາງ. ຫຼັງຈາກເຮົາປີ້ງກວາງແລ້ວກໍເອົາມາກິນອີກ. ຢູປີ ຢູປີ. ເລື່ອນອອກບາດນີ້ ເຫຼືອແຕ່ຊ້າງເດ້ບາດນີ້. ຄັນເຮົາຊິເອົາຄົນໄລ່ຂ້າຊິໄດ້ບໍ່ວະ? ເອົາທະນູນີ້ຄືຊິບໍ່ໄດ້ດອກ. ບ່ອນນີ້ເຮົາໜ້າຈະເອົາຮູບໜອງນ້ຳນີ້ຂຶ້ນໃສ່. ຮູບຕົວນີ້ລົງ ຮູບໜອງນ້ຳຂຶ້ນແທນບາດນີ້. ແລະຊ້າງກໍຕົກນ້ຳ ເຢ້ຽມ. ບາດນີ້ກໍລາກເອົາຊ້າງໄປປີ້ງ ເອົາກອງໄຟຂຶ້ນໃສ່ ປີ້ງຊ້າງ. ຫຼັງຈາກນັ້ນກໍໄປກິນ. ຢູປີ ຢູປີ. ອໍ ຍັງບໍ່ເບິດ ຍັງມີຮູບຄົນຖືເບັດອີກເດ້. ຄືຊິແມ່ນໃຫ້ເຮົາໄປຊິດເບັດອີກ. ເພາະສະນັ້ນເຮົາຈະເອົາຮູບໜອງນ້ຳນີ້ຂຶ້ນມາ. ເອົາຮູບໜອງນ້ຳຂຶ້ນມາ ເອົາຄົນຊິດເບັດນີ້ຂຶ້ນມາບາດນີ້. ຈອມ ປາມັນຂຶ້ນມາ. ເອົ້າ ບໍ່ໄດ້. ຄືຊິເປັນຍ້ອນຍັງບໍ່ມີເຫຍື່ອ ເຮົາຕ້ອງຫາເຫຍື່ອກ່ອນ. ເອົາເຫັດຫຍັງ ເອົາຫຍັງວ່າເຮັດເຫຍື່ອ? ເອົາເຫັດລອງເບິ່ງ. ເອົາເຫັດເຮັດເຫຍື່ອ ແລ້ວກະໄປຊິດເບັດ. ເອົາຮູບນີ້ອອກ ເອົາໜອງນ້ຳມາໃສ່ບາດນີ້. ຈຸ່ມ ເວີຍ ປາໝຶກ. ເອົ້າ ບໍ່ໄດ້. ຄັນຊັ້ນເຮົາມາລອງຫາວິທີໃໝ່ລອງເບິ່ງ. ຄັນຊັ້ນເຮົາມາລອງເອົາເຫັດໄປຈີ່ລອງເບິ່ງ. ເອົາເຫັດໄປຈີ່ແລ້ວຈຶ່ງເອົາໄປຊິດເບັດ. ເອົາມາຈີ່ບາດນີ້. ເຮີ້ຍ ອໍ ເອົາມາລົນໄຟໃຫ້ໂຕບົ້ງມັນອອກມາ ແລ້ວເຮົາເອົາໂຕບົ້ງໂຕໜອນນີ້ໄປຊິດເບັດ. ໜອງນ້ຳຂຶ້ນມາບາດນີ້. ຈອມ ໄດ້ປາມາແລ້ວ ເຮົາກໍເອົາໄປປີ້ງຄືເກົ່າ. ຊຶບ ໃສ່ໃນກອງໄຟ ປີ້ງ. ຢູປີ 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 ຢູປີ. ຄືຊິເບິດແລ້ວແຫຼະບາດນີ້. ໄຂປິດສະໜາແລ້ວລຽບຮ້ອຍ ບາດນີ້ເຮົາກໍກັບອອກໄປ. ອໍ ໄຂປິດສະໜາແລ້ວ ຄຸນລຸງກໍເອົາມີດໃຫ້ເຮົາ. ຢູປີ ໄດ້ມີດແລ້ວບາດນີ້. ບາດນີ້ເຮົາກໍຟ້າວແລ່ນກັບມາເຮືອນຢ່າງໄວເລີຍ. ວ້າວ ໝານ້ອຍໜ້າຮັກ. ໂອ້ ກະຕ່າຍນ້ອຍ ໂອ້ ໜ້າຮັກເວີຍ. ໂອ້ ໜັງສື. ອໍ ເປັນໜັງສືນິທານ. ດຽວຊິອ່ານໃຫ້ຟັງ. ແຕ່ກີ້ແຕ່ກ່ອນແມ່ນມີສັດປະຫຼາດປາໝຶກໂຕບັກໃຫຍ່. ມັນໄປຫາກັດກິນຕົ້ນໄມ້ ແລ້ວກໍທຳລາຍດາວເຂົາຖິ້ມ. ແລະ ມີມື້ໜຶ່ງນັກວິທະຍາສາດຊາວຟິນແລນຈຶ່ງໄດ້ຄົ້ນຄິດວິທີສ້າງຫຸ່ນຍົນ ເພື່ອທີ່ຈະມາກຳຈັດເຈົ້າສັດປະຫຼາດປາໝຶກໂຕນີ້ລົງໃຫ້ໄດ້. ແລະ ສັດປະຫຼາດປາໝຶກກໍຖືກກຳຈັດລົງ. ຫຼັງຈາກທີ່ສັດປະຫຼາດປາໝຶກຖືກກຳຈັດແລ້ວ, ຊາວດາວຟິນແລນກໍຢູ່ຢ່າງສະຫງົບສຸກ. ອັນນີ້ໜ້າຈະເປັນກ້ອງສ່ອງດາວ. ດຽວສ່ອງເບິ່ງກ່ອນ. ຊຶບ ປຶບ. ເຮີ້ຍ ຮູ້ສຶກຄືເຫັນອີ່ຫຍັງແວບໆ ຮະ. ຊຶບ ສ່ອງຂ້າງນີ້ລອງເບິ່ງ. ຮູ້ສຶກຄືໄດ້ຍິນສຽງຍານອະວະກາດ. ໂອ້ ນັ້ນເດ້ ຍານອະວະກາດ. ໄດ້ຍິນແຕ່ສຽງແຮະ ແຕ່ຫາບໍ່ເຫັນ. ລົງໄປນອນດີກວ່າ. ໂອ້ ເພິ່ນຝັນ ຝັນວ່າໄດ້ຂີ່ຍານອະວະກາດ. ໄປທາງໃດຕໍ່ຮະ? ໄປທາງກະຕ່າຍນ້ອຍລອງເບິ່ງ. ຈະເອ ກະຕ່າຍນ້ອຍ. ອ້າວ ໜີເບິດເລີຍ. ໄປຕໍ່ດີກວ່າ. ອີ່ຫຍັງແຮະ? ອີ່ຫຍັງຫວາ? ອໍ ອັນໂຕຄ້າຍໆກັບເຫັດນີ້ມັນ ຊິບອກວ່າມັນຈະເປັນຖານໃຫ້ເພື່ອເຮົາໃຊ້ໃນການປ່ອຍຈະຫຼວດ. ມັນໃຫ້ໃຊ້ມັນເພື່ອເປັນຖານໃນການປ່ອຍຈະຫຼວດຂຶ້ນ. ໄປທາງໃດຕໍ່ວະ? ເຮີ້ຍ ເວລາເຮົາຈິ້ມເຫັດແລ້ວມັນພົດອອກ. ດຽວໆ ມາຈິ້ມເຫັດລອງເບິ່ງ. ບຶມ ບຶມ. ໂອ້ ໄປຕໍ່ດີກວ່າ. ອໍ ໃຫ້ເຮົາຟັງສຽງຂວດນ້ຳ ລາກຮູບແກລົງມາໃສ່ຂວດນ້ຳມັນ. ຂ້ອຍເປັນກະຕຸກນ້ຳ ໃຫ້ເຈົ້ານະມາປາດເອົາຂ້ອຍນີ້ໄປເຮັດຍານອະວະກາດຫັ້ນນະ ມາປາດເອົາຂ້ອຍໄປເຮັດຍານອະວະກາດ ເຂົ້າໃຈບໍ່? ບັກເປິກ ມຶງເອີຍ ເຂົ້າໃຈແລ້ວບໍ່? ອໍ ໃຫ້ເຮົາປາດເອົາຂວດນ້ຳນີ້. ພໍ່ໃຫຍ່ ພໍ່ໃຫຍ່ ເຮັດຫຍັງຢູ່? ເຮັດຍານອະວະກາດໃຫ້ເຮົາແດ່ກົວາ ພໍ່ໃຫຍ່ເອີຍ. ນີ້ ເອົາແບບນີ້ເລີຍ ແບບນີ້ເລີຍ ແບບຄວາມຄິດເຮົານີ້. ວ້າຍ ມັນເຮັດຍາກເດ້ບັກຫຼ້າເອີຍ. ຄັນຊັ້ນລະໃຫ້ເຈົ້າໄປຫາເອົາອ່າງອາບນ້ຳ, ຕັ່ງນັ່ງ, ຄັນຄວບຄຸມ ແລ້ວກະກະຕຸກມາໃຫ້ ແລ້ວຊິເຮັດໃຫ້. ໄປ ໄປ. ເອົາຂວດນ້ຳນີ້ແຫຼະກ່ອນ ມັນຢູ່ໃກ້. ບາດນີ້ນີ້ແມ່ນໃຫ້ໄປເອົາຄັນຄວບຄຸມ, ຕັ່ງນັ່ງ, ອ່າງອາບນ້ຳ. ເຫຼືອສາມຢ່າງບາດນີ້ທີ່ເຮົາຕ້ອງໄປເອົາອີກ. ໄປແມ່ ມາຢືນງົງຫຍັງຢູ່ນີ້? ໄປ ຈັກໃຫ້ເອົາອີ່ຫຍັງແດ່ ລືມເບິດແລ້ວ. ກັບໄປ ພໍ່ໃຫຍ່ ພໍ່ໃຫຍ່ ເອົາອີ່ຫຍັງແດ່ນີ້? ໂອ້ຍ ກໍບອກໃຫ້ເອົາຕັ່ງນັ່ງ, ອ່າງອາບນ້ຳ, ຄັນຄວບຄຸມ. ນີ້ແຫຼະສິ່ງທີ່ຕາມຫາມານານ. ໂຕນີ້ເຮົາຊິເອົາໄປໃຊ້ເພື່ອໂຍກເກຍແດ່. ເອີຍ ໜັກ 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 ໜັກ. ໂອ້ຍ ຫຼີກ ຫຼີກ ພໍ່ໃຫຍ່ ຫຼີກ. ທັບຕີນເດີ ທັບຕີນເດີເວີຍ. ບາດນີ້ໃຫ້ເຈົ້າໄປເອົາຕັ່ງນັ່ງກັບອ່າງອາບນ້ຳ. ອ່າງອາບນ້ຳຄືຊິຢູ່ໃນເຮືອນນີ້ແຫຼະ ອ່າງອາບນ້ຳ ຄືວ່າເຫັນຜ່ານໆນີ້ເດ້. ອ່າງອາບນ້ຳມັນໜັກ. ໂອ້ຍ ໜັກ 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 ໂຕນ້ອຍໆ ແບກອ່າງບັກໃຫຍ່. ກັບໄປເອົາຕັ່ງອີກບາດນີ້ ສວາບ. ຢ່າງສຸດທ້າຍແລ້ວ ໄປ. ມາແລ້ວ ມາແລ້ວ. ເອົາໄປ ເອົາໄປເຮັດໃຫ້ມັນແລ້ວ. ໂອ້ຍ ໜັກແທ້ເດີ ບັກຫ່ານີ້ແມ່ ມຶງຊ່ອຍກູແດ່ບໍ່ໄດ້ບໍ່ນີ້. ໂອ້ຍ ໜັກ ໂອ້ຍ. ເຢ ຢູປີ ຢູປີ ບາດນີ້ລະຈະໄດ້ມີຍານອະວະກາດ ໃຊ້ໄປລົມສາວຢູ່ຕ່າງດາວ. ບາດນີ້ເຮົາກໍເອົາມາຂຶ້ນຫ້າງ ຕຽມປ່ອຍຍານອະວະກາດ. ເວີຍ ເກືອບຖືກຫົວເຮົາ. ມາທົດລອງກັນເລີຍ. ສະວຶບປຶບ ເຂົ້າໄປແລ້ວ. ເອົາ ໃສ່ສະຕາດກ່ອນໄດ້ບາດນີ້. ເອົາ ເຂົ້າເກຍ ເຂົ້າເລກສອງ ຍົກລໍ້ ຈວດ. ເຢ ເຢ ສຳເລັດແລ້ວບັກຫຼ້າ. ບາຍບາຍ ບາຍບາຍ ຢ່າລືມຊື້ປີ້ງໄກ່ເຊໂນມາຝາກເດີ. ກໍຂໍຈົບຄລິບລົງພຽງສ່ຳນີ້ເນາະ. ເກມ Samurott ພາກ 3 ຖ້າໃຜຢາກຫຼິ້ນ ກໍໄປໂຫຼດມາຫຼິ້ນໄດ້ໃນ Play Store. ເກມນີ້ມ່ວນແທ້ ບໍ່ຜິດຫວັງແນ່ນອນ. ຄັນເບິ່ງແລ້ວຖືກໃຈກໍກົດໄລກົດແຊໃຫ້ແດ່ເດີ. ບາຍບາຍ.